ສະບາຍດີເນາະ ພີ່ນ້ອງຊາວລາວເຮົາທຸກໆທ່ານເນາະ ທີ່ຢູ່ໃນປະເທດ ແລະ ນອກປະເທດເນາະ ພີ່ນ້ອງຊາວລາວເຮົາທີ່ຢູ່ທົ່ວທຸກມຸມໂລກເນາະ ຂໍສະບາຍດີໝົດທຸກໆທ່ານເນາະ. ກະມື້ນີ້ກະເປັນອີກມື້ໜຶ່ງເນາະ ທີ່ຜູ້ຂ້າຊິອອກມາເວົ້າວິພາກວິຈານກ່ຽວກັບລັດຖະບານທອງລຸນເນາະ ອອກມາປະຈານລັດຖະບານທອງລຸນເນາະ. ເປັນຫຍັງຂ້າພະເຈົ້າຈຶ່ງອອກມາເວົ້າໃສ່ລັດຖະບານເນາະ? ກະຍ້ອນວ່າມັນມີເລື່ອງເນາະ ທີ່ລັດຖະບານໄດ້ເວົ້າຂຶ້ນມາ ໄດ້ໃຫ້ຄຳໝັ້ນສັນຍາກັບພີ່ນ້ອງປະຊາຊົນລາວເຮົາທັງປະເທດເນາະ ວ່າລັດຖະບານທອງລຸນນີ້ເພິ່ນໄດ້ເຂົ້າມາເປັນນາຍົກກະຊິສະໄໝໜຶ່ງແລ້ວເນາະ ເພິ່ນໄດ້ໃຫ້ຄຳໝັ້ນສັນຍາກັບພີ່ນ້ອງປະຊາຊົນລາວເຮົາທັງປະເທດວ່າ ພາຍໃນປີ 2020 ນີ້ ຊິນຳພາປະຊາຊົນຫຼຸດພົ້ນຈາກຄວາມທຸກຄວາມຍາກ ຊິໃຫ້ປະຊາຊົນມີວຽກເຮັດງານທຳຢູ່ໃນປະເທດເນາະ. ຜູ້ຂ້າກໍໄດ້ຮູ້ ໄດ້ຕິດຕາມ ໄດ້ຍິນເນາະ ແລະ ຂ້າພະເຈົ້າກໍເຊື່ອວ່າຫຼາຍໆຄົນກໍໄດ້ຍິນເນາະ ລັດຖະບານທອງລຸນນັ້ນ ເພິ່ນໄດ້ໃຫ້ຄຳໝັ້ນສັນຍາກັບພີ່ນ້ອງປະຊາຊົນໄວ້ແບບນີ້ເນາະ ຊິປາບຄໍຣັບຊັນ ຊິປາບຄົນສໍ້ລາດບັງຫຼວງເນາະ. ເພາະສະນັ້ນກະ ສິ່ງທີ່ລັດຖະບານທອງລຸນນີ້ເວົ້ານີ້ ມັນກະບໍ່ໄດ້ເປັນຮູບປະທຳຫຍັງສັກຢ່າງເນາະ ບໍ່ໄດ້ເຮັດຫຍັງໄດ້ສັກຢ່າງເລີຍເນາະ. ເຮົາຊິບອກໂຕເດີທອງລຸນເດີ ກ່ອນໂຕຊິນຳພາປະເທດຊາດບ້ານເມືອງອັນຈະເລີນຂຶ້ນມາໄດ້ ຫຼືວ່າຊິນຳພາອັນ ໃຫ້ນ້ອງປະຊາຊົນອັນທັງປະເທດຫຼຸດພົ້ນຈາກຄວາມທຸກຄວາມຍາກ ເຮົາຊິບອກໂຕເດີ ໃຫ້ໂຕອອກມາດຕະການ ອອກກົດໝາຍມາໂລດ ວ່າກຸ່ມນາຍທຶນຕ່າງໆ ກຸ່ມນາຍທຶນທີ່ເຂົ້າມາລົງທຶນ ທີ່ເຂົ້າມາຕັ້ງບໍລິສັດຢູ່ໃນລາວຫາ ບໍ່ວ່າຊິປະເທດໃດກໍແລ້ວແຕ່ ໃຫ້ໂຕອອກກົດໝາຍມາໂລດ ວ່າຖ້ານາຍທຶນປະເທດໃດເຂົ້າມາຕັ້ງບໍລິສັດໂລງງານ ກໍຕ້ອງໃຫ້ມີຄົນໃນຊາດໂຕເອງຢ່າງໜ້ອຍ 80 ເປີເຊັນ ໃຫ້ເປັນຄົນງານ ພະນັກງານ ລູກຈ້າງຢູ່ໃນໂຮງຈັກໂຮງງານໂຕນັ້ນ ສ່ວນ 20 ເປີເຊັນ ກໍໃຫ້ມີຄົນຂອງເຂົາ. ໂຕເຮັດໄດ້ບໍ່ລະ? ຖ້າໂຕເຮັດໄດ້ ປະຊາຊົນກໍມີວຽກເຮັດງານທຳໃນບ້ານໂຕເອງ, ປະຊາຊົນກໍບໍ່ໄດ້ອອກໄປຫາເງິນຫາທອງຢູ່ບ້ານໝູ່ເມືອງໝູ່, ເຂົາກໍມີວຽກເຮັດງານທຳ. ກໍລອງໃຫ້ໂຕເຮັດແບບນີ້ເບິ່ງດູ ເຊັ່ນເຂົາບໍ່ມີວຽກເຮັດງານທຳໂລດນະ. ອັນນີ້ຫຍັງໂຕກໍເຮັດບໍ່ໄດ້, ໂຕອອກມາເວົ້າຊື່ໆ, ບໍ່ວ່າຊິໂຮງຈັກໂຮງງານທົ່ວປະເທດລາວນີ້ ກຸ່ມນາຍທຶນເຂົ້າມາເຮັດສຳປະທານຕ່າງໆ ກໍມີແຕ່ຄົນຂອງເຂົາທັງນັ້ນ. ຄົນລາວບໍ່ຮອດ 5 ເປີເຊັນ. ເພາະສະນັ້ນຄົນລາວມັນຊິມີວຽກເຮັດງານທຳໄດ້ຈັ່ງໃດ ທອງລຸນ? ໂຕຊິນຳພາແບບໃດ ຄັນໂຕບໍ່ກຳຈັດໂຕນີ້ສາກ່ອນ, ຄັນໂຕບໍ່ອອກກົດໝາຍແບບນີ້ມາສາກ່ອນ? ປະກາດໂລດ, ຄັນໂຕຢາກເຮັດເພື່ອຊາດບ້ານເມືອງອີ່ຫຼີ ຄັນໂຕຢາກເຮັດເພື່ອປະຊາຊົນອີ່ຫຼີ ໃຫ້ໂຕປະກາດ, ໃຫ້ໂຕອອກກົດໝາຍມາໂລດ. ເຮົາຊິບອກໂຕວ່າກຸ່ມນາຍທຶນຕ່າງໆ ປະເທດໃດກໍແລ້ວແຕ່ ເຂົ້າມາຕັ້ງໂຮງຈັກໂຮງງານ, ເຂົ້າມາເຮັດທຸລະກິດຕ່າງໆນີ້ ໃຫ້ມີຄົນບ້ານຂ້ອຍຢ່າງໜ້ອຍ 80 ເປີເຊັນ ໄດ້ເຂົ້າໄປເຮັດງານໃນໂຮງຈັກໂຮງງານຂອງເຂົານັ້ນ. ເຂົາກໍມີວຽກເຮັດງານທຳ, ເຂົາກໍມີລາຍໄດ້ຢູ່ໃນປະເທດ, ເຂົາກໍຊິບໍ່ໄດ້ອອກໄປເຮັດງານຢູ່ຕ່າງປະເທດ. ເຂົ້າໃຈນະ ທອງລຸນ? ເຮົາຊິບອກໂຕ ແລະ ກ່ອນໂຕຊິພາອັນປະເທດຊາດບ້ານເມືອງອັນຈະເລີນຂຶ້ນມາໄດ້ນີ້, ກ່ອນໂຕຊິພາໃຫ້ນ້ອງປະຊາຊົນຄົນລາວທັງຊາດນີ້ຫຼຸດພົ້ນຈາກຄວາມທຸກຄວາມຍາກນີ້, ເຮົາຊິບອກໂຕເດີ ທອງລຸນເດີ, ໃຫ້ໂຕກຳຈັດອັນນັກການເມືອງທີ່ວ່າໂກງຊາດບ້ານເມືອງສາກ່ອນ, ຄົນໃນກຸ່ມກ້ອນຂອງໂຕຫັ້ນ, ຄົນໃນພັກພວກຂອງໂຕນັ້ນ. ໂຮງຈັກໂຮງງານຜູ້ໃດ, ນັກການເມືອງຜູ້ໃດໄປຕັ້ງໂຮງຈັກໂຮງງານ, ມີໂຮງຈັກໂຮງງານ, ມີທຸລະກິດຕ່າງໆ ໂດຍທີ່ວ່າບໍ່ຊອບມາພາກົນ, ໂດຍທີ່ວ່າບໍ່ໂປ່ງໃສ, ໃຫ້ໂຕຈັດການໂລດ, ໃຫ້ໂຕສັ່ງຄົນໜ່ວຍງານຕ່າງໆເຂົ້າໄປເບິ່ງ, ເຂົ້າໄປແຍງ, ເຂົ້າໄປສອບເບິ່ງວ່າມັນທຸດຈະລິດບໍ່ ຫຼືວ່າມັນໂປ່ງໃສ ຫຼືມັນບໍ່ຍຸຕິທຳບໍ່, ກໍໃຫ້ໂຕເຂົ້າໄປຈັດການໂລດ. ຕາມທີ່ເຮົາເຫັນຢູ່ທຸກວັນນີ້ເກື່ອນ ພວກເຈົ້າພໍ່ມາເຟຍອັນທຸລະກິດຕ່າງໆນະ, ໂຕກໍຍັງເຮັດບໍ່ໄດ້, ໂຕກໍຍັງປາບບໍ່ໄດ້, ກໍເຮັດບໍ່ໄດ້ແລ້ວ, ໂຕກໍເປັນສົມຫົວຮ່ວມຄິດນຳເຂົາ, ໂຕເປັນນ້ຳໜຶ່ງໃຈດຽວນຳເຂົາ, ໂຕແກ່ນໂຕນະ ໂຕກໍກິນຄືກັນ. ຄັນໂຕຊິເຮັດກໍບັດເຂົາກໍບັດຊິ ສວນໂຕຄືນຕິບາດນີ້. ໂຕກໍເຮັດຄືກັນ ໂຕກໍມີທຸລະກິດເຖື່ອນຄືກັນ ໂຕກໍໂກງກິນຊາດຄືກັນ ແມ່ນບໍ່ລະ? ເຮົາເວົ້ານີ້ ຍອມຮັບຄວາມຈິງແມ້ ທອງລຸນ. ແລ້ວປະຊາຊົນໄດ້ຫຍັງລະບາດນີ້? ໄດ້ແຕ່ຄວາມທຸກຄວາມຍາກ ໄດ້ແຕ່ຄວາມລຳບາກ ການງານກໍບໍ່ມີເຮັດ ມີແຕ່ພວກຄໍຣັບຊັນ ສໍ້ລາດບັງຫຼວງ ມີແຕ່ໂກງກິນຊາດກິນເມືອງ ປະຊາຊົນກໍມີແຕ່ເສຍກັບເສຍ. ແມ່ນບໍ່ລະ? ເຮົາເວົ້ານີ້ ຍອມຮັບຄວາມຈິງ. ແລະສຸດທ້າຍມານີ້ ເຮົາຊິບອກໂຕເດີ ກ່ອນໂຕຊິພັດທະນາໄດ້ມານີ້ ໃຫ້ໂຕປາບຄໍຣັບຊັນໃຫ້ໄດ້ສາກ່ອນ ແລ້ວພວກຢາມົງຢາມ້າ ເຈົ້າພໍ່ມາເຟຍຕ່າງໆນີ້ ຕັ້ງແຕ່ໂຕເປັນນາຍົກ ຕັ້ງແຕ່ໂຕເຂົ້າມາເປັນນາຍົກນີ້ ເຮົາເຫັນນະ ມີແຕ່ເຈົ້າພໍ່ຢາມ້າ ລູກເຈົ້າລູກນາຍທັງນັ້ນ. ໂຕກໍຍັງເຮັດບໍ່ໄດ້ ໂຕກໍຍັງຈັບບໍ່ໄດ້. ເອົາໄປເອົາມາ ສົມຫົວຮ່ວມຄິດນຳກັນ ກະນຳກັນແຫຼະເນາະ. ກະເຂົາຍັດເງິນໃຫ້ໂຕ ເຂົາເອົາເປີເຊັນໃຫ້ໂຕກິນ ໂຕມີລາຍໄດ້ ໂຕມີເງິນກິນ ເຂົາໃຫ້ເງິນໂຕຢູ່ ໂຕກໍເປີດຊ່ອງທາງໃຫ້ເຂົາ ແມ່ນບໍ່ລະ? ເຮົາເວົ້ານີ້ ເຮົາເວົ້າຖືກ ເພາະວ່າທຸກສິ່ງທຸກຢ່າງມັນເກີດຂຶ້ນກັບລັດຖະບານ ລັດຖະບານເຂັ້ມແຂງ ລັດຖະບານເອົາຈິງເອົາຈັງ ມັນຊິບໍ່ມີລູກບັກນາຍພົນນາຍພັນ ຫຼືວ່າທະຫານບັກນາຍພົນນາຍພັນ ບັກໃດມັນເຮັດສໍ້ແວວວ່າຊິເປັນຄ້າຂາຍອັນບໍ່ຊອບມາພາກົນນະ ຈັດການມັນໂລດ ເຂັ້ນໂຕໃຈ ເຂັ້ນໂຕກ້ານະ ອຳນາດຢູ່ໃນມືໂຕແຫຼະ. ໂຕເປັນຫຍັງຈັ່ງບໍ່ເຮັດ? ກໍເພາະວ່າຍ້ອນວ່າໂຕເຮັດນຳເຂົາ ຍ້ອນວ່າໂຕກິນເງິນນຳເຂົາ ໂຕຈັ່ງເຮັດບໍ່ໄດ້ເນາະ ທອງລຸນ. ແລະກໍເຮົາຊິຝາກໂຕອີກຢ່າງໜຶ່ງເດີ ກ່ອນໂຕຊິນຳພາປະເທດຊາດຂັບເຄື່ອນໄປໄດ້ອະ ໂຕຕ້ອງເປີດໂອກາດໃຫ້ປະຊາຊົນ ໂຕຕ້ອງຟັງປະຊາຊົນ ຄືນສິດທິໃຫ້ປະຊາຊົນ ໃຫ້ມີສິດເສລີພາບ ໃຫ້ມີສິດທິມະນຸດເທົ່າທຽມກັນ ໃຫ້ມີສິດປາກເວົ້າຂຽນໄດ້ ຕິສິນນິນທາໄດ້ ບໍ່ວ່າຊິພາກສ່ວນໃດ ໃຫ້ອອກມາຕິສິນນິນທາກັນໄດ້ ໃຊ້ຄວາມຄິດຮ່ວມກັນໄດ້. ມັນບໍ່ແມ່ນຊິວ່າໃຜເວົ້າແນວໃດກໍຜິດ ເອົາແຕ່ຄວາມຄິດໂຕຜູ້ດຽວ ປະເທດຊາດມັນກໍຂັບເຄື່ອນໄປບໍ່ໄດ້. ມັນບໍ່ແມ່ນຊິວ່າໂຕຊິຟັງຄວາມແກວແດງຢ່າງດຽວເວີຍ ບັດແກວແດງສັ່ງຫຍັງໂຕກໍຊິເຮັດຕາມ. ບັດປະຊາຊົນທັງປະເທດເດ້ ໂຕບໍ່ຟັງຄວາມເຂົາແດ່ບໍ? ເຮົາຊິບອກໂຕນະ ໂຕເຂົ້າມາຮັບໃຊ້ປະຊາຊົນນະ ປະຊາຊົນນີ້ເປັນເຈົ້ານະ ເປັນເຈົ້ານາຍໂຕນະ. ເພາະວ່າຫຍັງ? ເພາະວ່າເຮົາຈຶ່ງເວົ້າວ່າປະຊາຊົນເປັນເຈົ້ານາຍໂຕ ກໍເປັນເຈົ້ານາຍໂຕຫັ້ນແຫຼ້ວ. ກ່ອນໂຕຊິເຂົ້າມາເປັນນາຍົກໄດ້ ກໍປະຊາຊົນເລືອກໂຕເຂົ້າມາ. ໃນເມື່ອໂຕເຮັດບໍ່ດີ ໃນເມື່ອໂຕການກະທຳໂຕບໍ່ດີ ສໍ້ລາດບັງຫຼວງ ໂກງກິນຊາດ ໂກງກິນເມືອງ ປະຊາຊົນກໍມີສິດໄລ່ໂຕອອກ. ເພາະສະນັ້ນໂຕຕ້ອງຟັງສຽງປະຊາຊົນເນາະ ປະເທດລາວຈັ່ງຊິຂັບເຄື່ອນໄປໄດ້ ປະເທດລາວຈັ່ງຊິມີຄວາມຈະເລີນ ຄວາມຍຸຕິທຳເນາະ. ເຮົາຊິບອກໂຕເດີ ສຸດທ້າຍທ້າຍສຸດນີ້ ໃຫ້ຍອມຮັບຄວາມຈິງແດ່. ຢ່າງທີ່ໂຕກ່າວຫາຄົນລາວນອກ ຫຼືວ່າຄົນອອກມາຕໍ່ຕ້ານນີ້ ເປັນຂີ້ຂ້າຈັກກະພັດ ເປັນຂີ້ຂ້າອາເມລິກາ ເປັນປະຕິການແນວນັ້ນແນວນີ້ ກ່າວຫາໃສ່ເຂົາ ເຂົາກໍຍອມຮັບ. ບັດເຂົາເວົ້າໃສ່ໂຕຄືນເດ້ສະ ບັກລາວແດງ ຂີ້ຂ້າແກວ ກິນຂີ້ແກວ ໂຕກໍຕ້ອງຍອມຮັບແດ່ແມ້ ເພາະໂຕເປັນລູກນ້ອງແກວອີ່ຫຼີ ໂຕກໍຕ້ອງຍອມຮັບແດ່ແມ້ ທອງລຸນ. ໂຕຂາຍສຳປະທານ ໂຕຂາຍຊັບໃນດິນສິນໃນນ້ຳ ໃຫ້ນາຍທຶນເຂົ້າມາຕັ້ງທຸລະກິດຕ່າງໆ ເຕັມເກື່ອນຢູ່ໃນເມືອງລາວນີ້ ມັນແມ່ນບໍ່ລະ? ກໍຂຶ້ນຈາກໃຜລະ? ກໍເກີດຂຶ້ນຈາກໃຜລະ? ໃຜອະນຸຍາດ? ກໍພັກລັດລັດຖະບານ ແມ່ນບໍ່ລະ ທອງລຸນ? ກໍຍອມຮັບແດ່ແມ້ ຂາຍຫັ້ນຂາຍນີ້ ຂາຍສຳປະທານ ຂາຍຊັບໃນດິນສິນໃນນ້ຳ ໂກງກິນຊາດບ້ານເມືອງ ແກວສັ່ງແນວໃດກໍໄດ້ແນວນັ້ນ ຕັດໄມ້ອອກໃຫ້ແກວແດງ ປະເທດແກວ ຂົນອອກມື້ລະເທົ່າໃດ ຫຼາຍຮ້ອຍຄັນລົດ ເຂົາເຫັນຢູ່ ເຂົາຮູ້ຢູ່ ກໍຕ້ອງຍອມຮັບແດ່ແມ້. ມັນບໍ່ແມ່ນຊິວ່າໄປໂຈມຕີຄົນອື່ນ ແລ້ວຜູ້ອື່ນໂຈມຕີຄືນ ເວົ້າໃສ່ຄືນ ແລ້ວຊິບໍ່ຍອມຮັບເນາະ. ອັນນີ້ມັນ ຖ້າເປັນແບບນີ້ມັນກະສັນດານໝາ ສັນດານໂຈນເນາະ ໂຈນປຸ້ນຊາດບ້ານເມືອງ. ກະມື້ນີ້ກະເວົ້າແຮງແດ່ຈັກໜ້ອຍເນາະ. ເພາະວ່າຫຍັງ? ເພາະວ່າອັນນີ້ມັນຕ້ອງເວົ້າແຮງຢູ່ແລ້ວເນາະ ຄັນເວົ້າຄ່ອຍເຂົາກະບໍ່ສະທົບສະທ້ານເນາະ ເວົ້າກັບພວກໂຈນນີ້. ກະມື້ນີ້ກະຂໍເວົ້າສ່ຳນີ້ກ່ອນເນາະ ຜິດຫຼືຖືກກະໃຫ້ຄອມເມັນມາເນາະ ຫຼືວ່າດ່າມາໂລດກະໄດ້ເນາະ ຍອມຮັບຟັງໄດ້ທຸກທ່ານເນາະ. ເຈົ້າ ຂໍສະບາຍດີ.